ສະບາຍດີເນາະທຸກຄົນເນາະ, ມື້ນີ້ເຮົາກໍຊິມາແຈກໄຟລ໌ເອກະສານສັນຍາເຊົ່າເນາະ. ທຳອິດແມ່ນໃຫ້ເຂົ້າໄປກ້ອງວິດີໂອເນາະ ຫຼືວ່າກ້ອງຄອມເມັນກໍໄດ້, ແລ້ວໃຫ້ກົດທີ່ລິງໂຕນີ້, ກົດທີ່ລິງໂຕນີ້ແລ້ວມັນຈະເດ້ງມາທີ່ໜ້າວີແຊເດີ, ໜ້າເປັນເວັບ ເວັບໜຶ່ງເນາະ. ເຮົາຈະປະໄຟລ໌ຢູ່ທີ່ເວັບນີ້ເລີຍ, ແຕ່ວ່າສາມາດກົດດາວໂຫຼດໄດ້ເລີຍ. ດຽວຂ້ອຍຊິລອງດາວໂຫຼດໃຫ້ເບິ່ງເນາະ, ດຽວຊິລອງສອນດາວໂຫຼດເບິ່ງເດີ. ດັບເບິນຄລິກເຂົ້າມາ ຈະມີທັງໝົດສອງໄຟລ໌ເນາະ, ເປັນໄຟລ໌ PDF ແລ້ວກໍເປັນໄຟລ໌ Word. ໃຫ້ເຮົາເລືອກກົດດາວໂຫຼດທັງສອງເລີຍກໍໄດ້, ແຕ່ວ່າຂ້ອຍຊິເລືອກກົດດາວໂຫຼດໄຟລ໌ Word ກ່ອນເນາະ. ມີແຕ່ວ່າຄລິກແລ້ວກົດດາວໂຫຼດ ແລ້ວມັນຈະເດ້ງມາແທັບໃໝ່, ບໍ່ຕ້ອງຕົກໃຈເນາະ, ໃຫ້ເຮົາກັບມາແທັບເກົ່າກ່ອນ ເພາະວ່າໂຕນັ້ນເປັນແທັບໂຄສະນາເນາະ. ມັນຊິເປັນຈັ່ງຊີ້, ໃຫ້ເຮົາກັບມາແທັບເກົ່າ ແລ້ວກົດດາວໂຫຼດອີກເທື່ອໜຶ່ງ. ນີ້ກໍຊິໄດ້ລະ. ມີແຕ່ເຮົາກົດເປີດໄຟລ໌ເນາະ, ຄັນວ່າດາວໂຫຼດແລ້ວ Open File ແລ້ວມັນກໍຊິເດ້ງເຂົ້າໄປໜ້າ Word ເລີຍ. ນີ້ເຫັນບໍ່? ມັນເຂົ້າມາໜ້າ Word ແລ້ວເນາະ, ເປັນໄຟລ໌ສັນຍາເຊົ່າເນາະ. ແລ້ວອັນນີ້ກໍເປັນຂໍ້ມູນທີ່ເຮົາຕ້ອງຕື່ມໃສ່, ດຽວຊິລອງພາກອກເບິ່ງເນາະ, ເພື່ອໃຜທີ່ວ່າຍັງກອກບໍ່ເປັນ ຫຼືວ່າຍັງບໍ່ເຂົ້າໃຈ. ອັນນີ້ກໍຊິເປັນ ເຮົາຈະໃສ່ຊື່ຂອງເຮົານັ້ນແຫຼະ ແລ້ວກໍອາຍຸ ຊື່ ນາມສະກຸນ ນິໄສອຸດົມ ແລ້ວກະໃສ່ອາຍຸ ໃສ່ບ່ອນຢູ່ປັດຈຸບັນ ໃສ່ວ່າໄຊເສດຖາຊະ ໃສ່ນາໄຊເນາະ, ອັນນີ້ກໍໃສ່ໄຊເສດຖາ ແລ້ວກະແຂວງນະຄອນຫຼວງ. ແລ້ວກໍຕໍ່ໄປຈະເປັນສັນຍາຜູ້ທີ່ວ່າໃຫ້ເຮົາເຊົ່າເນາະ, ເຮົາກໍໄດ້ໃສ່ຊື່ອາຍຸຂອງຜູ້ທີ່ວ່າໃຫ້ເຮົາເຊົ່ານັ້ນ, ໃສ່ວ່າທ່ານຜູ້ທີ່ໃຫ້ເຮົາເຊົ່ານັ້ນແຫຼະ, ສົມມຸດວ່າທ່ານສອນຊະ, ອາຍຸລາວເທົ່າໃດ? ທ່ານສອນນີ້ກໍຕື່ມໃສ່ ທ່ານສອນ ແກ້ວມີໄຊ 22 ປີ. ໂອ້ ຜູ້ໃຫ້ເຊົ່າອາຍຸນ້ອຍກວ່າອີກເນາະ 22 ປີ. ປັດຈຸບັນຢູ່ບ້ານໃດ? ໃຫ້ຕື່ມໃສ່ ເມືອງໃດ? ເມືອງວັງວຽງ. ແຂວງວຽງຈັນ. ເວລາ ຕອນເຊົ້າ ໃນວັນທີເທົ່າໃດ? ໃຫ້ຕື່ມໃສ່ ແລ້ວກໍຊິມີຂໍ້ມູນດ້ານເທິງນີ້ເນາະ ທີ່ວ່າມີແຕ່ແຕ່ລະມາດຕາ ກໍຊິເປັນຂໍ້ມູນພື້ນຖານທີ່ເຮົາຕ້ອງໄດ້ຕື່ມໃສ່ຢູ່ແລ້ວ ເປັນຊື່ ທີ່ຢູ່ ບ້ານ ແລ້ວກໍຄ່າເຊົ່າ ສະຖານທີ່ທີ່ເຮົາໄປເຊົ່ານັ້ນແຫຼະ. ກໍບໍ່ໄດ້ມີຫຍັງສັບສົນເນາະ, ມີແຕ່ວ່າໃຫ້ອ່ານລະອຽດ ແລ້ວກໍຕື່ມຂໍ້ມູນໃຫ້ຖືກ. ອັນນີ້ກໍເປັນພະຍານ, ພະຍານກໍແມ່ນຊື່ ອາດຈະເປັນພໍ່ແມ່ຜູ້ປົກຄອງບໍ ຂອງເຮົາ ກໍໄປຢັ້ງຢືນຈາກບ້ານ ຈາກສານເນາະ ໄປຈ້ຳກາ. ສ່ຳນີ້ກໍຖືວ່າເສັດສິ້ນແລ້ວ ຖືວ່າແລ້ວແລ້ວ. ມີແຕ່ວ່າຝາກກົດຕິດຕາມໃຫ້ເດີ ເພາະວ່າຊິມີໄຟລ໌ເອກະສານສຳຄັນມາແຈກຢູ່. ຂອບໃຈເດີທຸກຄົນ, ລິງຢູ່ກ້ອງວິດີໂອເດີ.